ນະມັດຖຸ ລັດຕະນັດຕະຍັດສະ ຂໍນ້ອມໄຫວ້ໃນຄຸນພະສີລັດຕະນະໄຕ. ຂໍຂາບນະມັດສະການຕຸໃຫຍ່ສົມຈິດ ເປັງສະຫວັນ ພ້ອມດ້ວຍຄູບາອາຈານ ແພດສາມະເນນ ຈະເລີນພອນ ອອກຕົນຍາດໂຍມ ພໍ່ແມ່ອອກທັງຫຼາຍ. ກະເອົາ ຜູ້ໃດເມື່ອຍກະນັ່ງແບບສະບາຍກໍໄດ້ເນາະ ແບບຟັງແບບສະບາຍໆ ຫຼືວ່າອອກໄປນອກນຳມຸງທາກໍຄ່ອຍອອກໄປ ຊອກຄວາມສະຫງົບ. ເພາະວ່າການຟັງທຳ ຖ້າຈິດໃຈເຮົາບໍ່ສະຫງົບ ຫຼືວ່າມີສຽງລົບກວນ ກໍຊິບໍ່ເຂົ້າໃຈ. ຜູ້ເວົ້າກໍຊິບໍ່ມີກຳລັງໃຈເວົ້າ ຜູ້ຟັງກໍຊິຟັງບໍ່ຮູ້ເລື່ອງ. ເພິ່ນວ່າ ສຸດສຸດສັງ ລະພະເຕ ປັນຍັງ ຟັງດ້ວຍດີຍ່ອມເກີດປັນຍາ. ຄືຟັງດ້ວຍດີຄືຕັ້ງໃຈຟັງ ຄືເຂົ້າໂຮງຮຽນກໍແລ້ວແຕ່ ຖ້າບໍ່ຕັ້ງໃຈຟັງກໍບໍ່ເຂົ້າໃຈ. ກ່ອນອື່ນໃຫ້ເຮົາຈົ່ງໄດ້ອະນຸໂມທະນານຳກັນ ກ່າວມ່ວນມື້ນີ້ນະ ກ່າວສາທຸພ້ອມກັນເນາະ. ສາທຸ ອະນຸໂມທາມິນະ ອະນຸໂມທະນາບຸນເຊິ່ງກັນແລະກັນ. ສາທຸ. ເພາະວ່າງານບຸນແບບນີ້ມັນຫາໄດ້ຍາກເດ້ ຄືສຸໃຫຍ່ເພິ່ນວ່າແຫຼະ. ມີຄົນຖາມວ່າ ສວດມົນຂ້າມປີໄດ້ຫຍັງ? ກໍຕອບງ່າຍໆວ່າ ສວດມົນເຮົາສວດແມ່ນຫຍັງ? ບໍ່ຕ້ອງຮູ້ວ່າເຮົາສວດແມ່ນຫຍັງ. ກໍໄດ້ຫຍັງ? ກໍໄດ້ບຸນນັ້ນແຫຼະ ແມ່ນບໍ່? ມັນຊິໄດ້ແມ່ນຫຍັງ ແມ່ນບໍ່? ເຮັດບຸນມັນຊິໄດ້ແມ່ນຫຍັງ? ເຮັດບຸນແລ້ວໄດ້ເງິນກໍບໍ່ໄດ້ ແມ່ນບໍ່? ເຮັດບຸນແລ້ວຊິລວຍ ມັນກໍຍັງບໍ່ລວຍທັນທີເນາະ ບໍ່ລວຍທັນທີ. ຖ້າໃຫ້ທານຫັ້ນນະ ກໍໄດ້ໝັ່ນໃຫ້ທານປົກກະຕິເນາະ ທານແຕ່ເລັກແຕ່ນ້ອຍຕາມກຳລັງສັດທາ. ຕົວເອງກໍບໍ່ເດືອດຮ້ອນ ຄົນອື່ນບໍ່ເດືອດຮ້ອນ. ເກີດຊາດໃດມັນລວຍເດ້ ເປັນຄົນຮັ່ງມີ. ເຮັດໜ້ອຍກໍໄດ້ຫຼາຍ ເຮັດຫຼາຍຍິ່ງໄດ້ຫຼາຍຂຶ້ນໄປອີກນະ ຄົນໝັ່ນທານນະ. ຄົນບໍ່ທານ ໂອ້ ເກີດຊາດໃດກໍທຸກຍາກຈົນ ຢາກປາກໝໍ້ແລ້ວ ແນວຊິໄດ້ກໍບໍ່ໄດ້ ແນວຊິດີກໍບໍ່ດີ ແນວຊິມີກໍບໍ່ມີນະ ຫຼຸບທຶນໄປເດ້ ມັນບໍ່ລວຍວ່າຊັ້ນຊະ. ຈັ່ງຊັ້ນ ການສວດມົນເນາະ ຂ້າມປີ ເອີ້ນວ່າປີເກົ່າຜ່ານໄປ ປີໃໝ່ເຂົ້າມາແທນທີ່ ຕາມໂລກສົມມຸດ. ຈິງປີມັນກໍບໍ່ເກົ່າບໍ່ໃໝ່ດອກ ແມ່ນບໍ່? ຈິງກໍມື້ອື່ນ ແຕ່ເຮົາສົມມຸດວ່າເປັນປີໃໝ່ ກໍສົມມຸດກັນວ່າ ປີເກົ່າ ສົມມຸດວ່າປີໃໝ່ ມັນກໍມີປະໂຫຍດໄດ໋ ແມ່ນບໍ່? ຖ້າບໍ່ສົມມຸດນີ້ ເຮົາກໍບໍ່ສາມາດມາໂຮມກັນໄດ້ ແມ່ນບໍ່? ກໍບໍ່ອາດຈະມາເຕົ້າໂຮມກັນໄດ້ຄືດັ່ງນີ້. ເປັນພະລັງຄວາມສາມັກຄີຢ່າງໜຶ່ງໄດ໋. ປະໂຫຍດກໍໄດ້ບຸນກຸສົນອັນດັບຕົ້ນແລ້ວ ຕໍ່ໄປກໍໄດ້ຄວາມສາມັກຄີເນາະ ໄດ້ພາວະນາ. ມັນເປັນພະລັງຢ່າງໜຶ່ງໃນການສວດມົນ ຫຼືວ່ານັ່ງສະມາທິນະ. ຄົນດຽວນັ່ງເທື່ອມັນຢາກຖອຍ ຫຼືວ່າມັນບໍ່ມີພະລັງ ບໍ່ມີອຳນາດ. ຖ້າຫຼາຍໆຄົນເຕົ້າໂຮມກັນແລ້ວ ມັນຈະມີພະລັງ ມີພາວເວີຂຶ້ນມາເດ້ ພາວເວີຂຶ້ນມາ. ມັນຕ່າງກັນຈາກເຮັດຜູ້ດຽວ ເຮັດຫຍັງຄືກັນ. ແລ້ວກໍເປັນການຫຼຸດຜ່ອນນັ້ນແຫຼະ ອະບາຍະມຸກເນາະ ອຸບັດຕິເຫດ ຫຼືວ່າເສບຂອງມຶນເມົາເຂົ້າສູ່ຮ່າງກາຍ. ຖ້າເຮົາຢູ່ຫໍຢູ່ເຮືອນອາດຈະອົດທົນ ໝູ່ຊວນອາດຈະອົດບໍ່ໄດ້ນະ ເຫັນບໍ່? ອາດຈະອົດໄດ້ຍາກເດ້ ເຫັນບໍ່? ຖ້າເຮົາມາຢູ່ວັດແລ້ວບໍ່ກ້າໄປຊວນ ບໍ່ມີໃຜມາກ້າຊວນນະ ເນາະ. ຄືສາທຸເພິ່ນບວດນີ້ ມີໃຜຊວນໄປໄດ້? ສາທຸ ມື້ແລງນີ້ເຮົາສະຫຼອງກັນບໍ່? ຈັກສອງສາມລາງ ມີໃຜຊວນ ເຫັນບໍ່? ເຮົານຸ່ງຊຸດຂາວກັນ ເຂົາບໍ່ກ້າຊວນເດ້ ເຂົາຢ້ານບາບຄືກັນ ເຫັນບໍ່? ຊັ້ນຖືວ່າປອດຈາກສິ່ງເສບຕິດເນາະ ໃນຊ່ວງເວລາ ເຖິງອາດຈະບໍ່ຮອດມື້ ແຕ່ວ່າມັນກໍຍັງດີ ດີກວ່າບໍ່ເຮັດຫຍັງເລີຍນະ. ບາງຄົນວ່າ ຊື້ແຕ່ຫຍັງ ປີໃໝ່ສາກົນຂອງຄຣິສຕະສັກກະລາດ ບໍ່ແມ່ນພຸດທະສັກກະລາດຈັກໜ້ອຍ ກໍວ່າໄປ. ຄວາມຈິງກໍແມ່ນຢູ່ ໃໝ່ສາກົນ ແຕ່ເຮົາກໍ ສິ່ງເຮົາສູດເນາະ ບົດສວດມົນຕ່າງໆ ກໍເປັນຄຳສອນພະພຸດທະເຈົ້າທັງນັ້ນ. ເປັນກົດທຳມະຊາດ ເປັນສິ່ງທີ່ດີງາມທັງນັ້ນ ທີ່ເຮົາສັນລະເສີນ ເຮົາສູດກັນຫັ້ນນະ ທີ່ຜ່ານໄປ ແມ່ນບໍ່? ບໍ່ແມ່ນສູດແນວອື່ນທີ່ເປັນໄຮ້ສາລະ. ແຕ່ຄົນສ່ວນຫຼາຍກໍຄືວ່າແຫຼະ ເຂົາເຈົ້າຢາກພາເຮົາໄປຕົກຕ່ຳ ພາໄປອະບາຍະມຸກເນາະ. ເອີ້ນວ່າວັດນີ້ກຳລັງຈະໝອງ ໜອງກຳລັງຈະກ້ຽງເດ້ ນັບມື້ນັບວັນເປັນໄປເນາະ. ວັດນີ້ກໍໄປກໍບໍ່ຢາກເຂົ້າ ແຕ່ໄປໜອງໄປແນວອື່ນຫັ້ນນະ ໂອ້ ໄວປານຫຍັງ ແມ່ນບໍ່? ສ່ວນມາວັດປານດຶງຂາແບ້ລົງນ້ຳວ່າຊັ້ນເນາະ ຍາກປານຍາກ. ອັນຊັ້ນເຮົາກໍເຮັດໜ້າທີ່ຂອງເຮົາດີລະ ມາທຳບຸນກຸສົນໃນໂອກາດສິ້ນປີເກົ່າ. ປີເກົ່າກໍ ອັນແນວບໍ່ດີບໍ່ງາມກໍໝົດໄປປີເກົ່າແລ້ວ ປີໃໝ່ຮັບສິ່ງທີ່ໃໝ່ໆ ໃນການປະຕິບັດສວດມົນ ນັ່ງສະມາທິພາວະນາເນາະ. ຈັ່ງຊັ້ນ ສາທຸກໍຊິໄດ້ນຳເອົາຫົວຂໍ້ທຳ ຫຼືວ່າສິ່ງທີ່ເປັນປະໂຫຍດ ທີ່ເປັນຄຳສອນພະພຸດທະເຈົ້າມາບອກ ຊິເວົ້າເລື່ອງບຸນນະ ບຸນ ບຸນຄືກຸສົນ. ບຸນນີ້ແປວ່າການ ບາງຄົນກໍຍັງບໍ່ຮູ້ເດ້ ບຸນແປວ່າຫຍັງ ຖາມນີ້ງົງກັນເດ້ ເຫັນບໍ່? ບຸນແປວ່າຫຍັງ ແມ່ອອກ ພໍ່ອອກ ບຸນແປວ່າຫຍັງ? ກໍຕອບບໍ່ໄດ້ກັນເດ້ ບາງຄົນນະ ເຫັນບໍ່? ໃຜຕອບໄດ້ຍົກມືຂຶ້ນ. ນີ້ ຈົວນີ້ໄດ້ບໍ່? ນີ້ ບຸນແປວ່າຫຍັງນີ້ ບໍ່ຮູ້ໄດ້ ເຫັນບໍ່? ບຸນນີ້ເປັນພາສາລາວແລ້ວ ແປມາຈາກພາສາບາລີວ່າປຸນຍະ. ເພິ່ນວິເຄາະວ່າ ສັນຕານັງ ຈິດຕັງ ປຸນາຕິ ໂສເທຕິຕິ ປຸນຍັງ. ບຸນແປວ່າສິ່ງທີ່ມັນຊຳລະຈິດໃຈ ຫຼືວ່າສັນດານໃຫ້ບໍລິສຸດ. ບຸນແປວ່າລ້າງ ວ່າຊະ. ຖ້າເຮົາລ້າງແລ້ວມັນຕ້ອງສະອາດແມ່ນບໍ່? ຖ້ວຍລ້າງບ່ວງຫຍັງກໍແລ້ວແຕ່ ບາງຄົນລ້າງບໍ່ສະອາດກໍຊິບໍ່ມີຕິ ສ່ວນຫຼາຍກໍລ້າງຕ້ອງສະອາດ. ນັ້ນຊຳລະລ້າງນະ ມັນ cleanse ນະ ມັນເຮັດໃຫ້ clean ອອກໄປນະ ມັນ wash away ເນາະ ສິ່ງທີ່ເປັນສິ່ງທີ່ບໍ່ດີບໍ່ງາມ ຄວາມຊົ່ວແຫຼະ. ຢ່າງເຮົາມາໃຫ້ທານຈັ່ງຊີ້ນະ ມັນກໍລະ ມັນລ້າງມາຫຍັງ? ຄົນມັກໃຫ້ທານ ມາເສຍສະຫຼະແບ່ງປັນສິ່ງຂອງຕົນເອງໃຫ້ຜູ້ອື່ນ ມາລ້າງຄວາມຂີ້ຖີ່ໃດ໋ ຂີ້ຖີ່ຫວງແຫນໜຽວແໜ້ນໃນຈິດໃນໃຈອອກໄປ. ມັນກໍບໍ່ລ້າງບໍ່ສະອາດບາດດຽວດອກ ຄ່ອຍໆລ້າງອອກໄປເນາະ ຢ່າງໜຽວນະ. ຜູ້ໃດບໍ່ເຄີຍໃຫ້ນີ້ ໂອ້ ຫວງແຫນເນາະ ຂີ້ຖີ່ໄປໝົດທຸກຢ່າງເລີຍ ຫຍັງກໍບໍ່ຢາກໃຫ້ຜູ້ໃດ ຢາກຫວງໄວ້ ເປັນຜູ້ເຝົ້າຊັບນະ. ຕາຍໄປກໍໄປໃສໄດ້ນະ ກໍໄປເຝົ້າຊັບ ມັນບໍ່ໄປໃສ. ແຕ່ເຮົາມາລ້າງແລ້ວມັນສະອາດຂຶ້ນໄປໄດ້ ຈິດໃຈນະ. ໃຫ້ທານໄດ້ ຮັກສາສິນກໍຊິງ່າຍຂຶ້ນນະ ຊິພາວະນາກໍຊິງ່າຍໄດ໋. ຖ້າເສຍສະຫຼະເບື້ອງຕົ້ນນີ້ບໍ່ໄດ້ນີ້ ຮັກສາສິນກໍຊິຍາກ ພາວະນາກໍຍິ່ງໄປໄກ. ພວກນັ່ງສະມາທິພາວະນາເດີນຈົງກົມນີ້ໂທ້ນະ ເອີ້ນວ່າປິດຕາປິດຫູໄປແລ້ວນະ ບໍ່ສົນໃຈ. ຈັ່ງຊັ້ນນີ້ ທານນີ້ມັນລະ ມັນຊຳລະລ້າງຄວາມຂີ້ຖີ່. ຮັກສາສິນເດ້ ເພິ່ນວ່າເມື່ອກີ້ສິນຫ້າ ສິນຫ້າ ສິນແປດ ມາລ້າງຄວາມໂກດອອກໄປ ເອົາຄວາມໂກດ ຄວາມໂມໂຫໂທໂສນີ້ລ້າງອອກໄປແລ້ວ ບໍ່ໃຫ້ມັນມີຢູ່ໃນຈິດໃນໃຈ. ພາວະນາເດ້ ພາວະນາແປວ່າຫຍັງ? ບາງຄົນພາວະນາກໍແປວ່າຈົ່ມ ບໍ່ແມ່ນນະ ຈົ່ມມຶບໆມັບໆນະ ປາກໜຶ່ງຢູ່ຍຸບໆຍິບໆ ເປັນພາວະນາ ບໍ່ແມ່ນນະ. ພາວະນານີ້ ສັບປັດຈຸບັນເອີ້ນວ່າພັດທະນາ ຫຼືວ່າ development development ພັດທະນາ. ພາວະນາແປວ່າເຮັດໃຫ້ດີຂຶ້ນ ເຮັດໃຫ້ຫຍັງດີຂຶ້ນ? ເຮັດໃຫ້ຄວາມດີມັນດີຂຶ້ນ. ທານມີໜ້ອຍກໍມັນດີຂຶ້ນ ມັນຫຼາຍກວ່າເກົ່າ. ສິນບໍ່ທັນມີຫຼາຍກໍມີຫຼາຍກວ່າເກົ່າ. ຈິດໃຈບໍ່ສະຫງົບ ວຸ່ນວາຍຢູ່ກໍມັນສະຫງົບຂຶ້ນ ມີສະມາທິກໍມີສະມາທິຂຶ້ນ. ບໍ່ເຂົ້າໃຈໂລກ ຫຼົງໂລກ ຍຶດໝັ້ນຖືໝັ້ນຫຼາຍເກີນໄປ ເຮັດມັນລະອອກໄປນະ ມີແຕ່ຄວາມເຂົ້າໃຈໂລກຂຶ້ນໄປ ມີປັນຍາຂຶ້ນໄປ. ໃນພາວະນາມັນດີຈັ່ງຊີ້ໄດ໋ ເຫັນບໍ່? ເອີ້ນວ່າເປັນບຸນ. ຈັ່ງຊັ້ນນີ້ ບຸນນີ້ມັນກໍມີບໍ່ເກີດຂອງມັນເນາະ. ເຮົາກໍມີບໍ່ເງິນ ບໍ່ຄຳ ບໍ່ເກືອ ບໍ່ນັ້ນບໍ່ນີ້ ມັນມີຫຼາຍບໍ່ເດ້. ບຸນກໍມີບໍ່ຂອງມັນເດ້. ແຕ່ໄປບໍ່ຖືກບໍ່ ບໍ່ໄດ້ບຸນເດ້. ບໍ່ບຸນມີສາມຢ່າງເນາະ ຄືເວົ້າມາ ທານ ສິນ ພາວະນາ. ທານກໍມີຫຼາຍລະດັບຄືກັນ ວັດຖຸທານ ທຳມະທານ ວັດຖຸສິ່ງຂອງ. ບາງຄົນກໍ ໂອ້ ມາວັດ ວ່າແຕ່ເລື່ອງທານ ໄດ້ອອກນີ້ເງິນໝົດແລ້ວໄດ໋ ໝົດຖົງແລ້ວໄດ໋ ເລື່ອງທານຫຼາຍ ໝົດຕົວແລ້ວໄດ໋. ບໍ່ແມ່ນແບບນັ້ນນະ. ທານກໍຕາມກຳລັງສັດທາເດ້ ເພິ່ນວ່າ ຕາມສັດທາ ກໍຄືເຮົາພໍໃຈສ່ຳໃດກໍສ່ຳນັ້ນ ວ່າຊັ້ນຊະ. ແມ່ນວ່າຕ້ອງທານໝົດຕົວ ຕ້ອງໝົດ ຈົກກະເປົາໃສ່ ຂາຍລົດໃສ່ ບໍ່ແມ່ນ. ກໍທານເທົ່າທີ່ຈະໃຫ້ທານໄດ້ນະ. ການທານນີ້ ພະພຸດທະເຈົ້າວ່າ ວິຈະຍະທານັງ ສຸຄະຕັບປະສັດຖາ ການເລືອກໃຫ້ ພະພຸດທະເຈົ້າເພິ່ນສັນລະເສີນ. ບໍ່ແມ່ນວ່າຈະທານໄປມົ້ວຊົ່ວເລີຍ ຢາກທານຫຍັງກໍທານໄປ ບໍ່ແມ່ນ. ຕ້ອງທານ ຕ້ອງເລືອກ ເລືອກແມ່ນຫຍັງແດ່? ຕ້ອງເລືອກຂອງທານກ່ອນ ທຳອິດເດ້ ເລືອກຂອງທານກ່ອນ. ຂອງທານທີ່ເໝາະສົມແກ່ພະສົງສາມະເນນ ກໍຄືປັດໄຈສີ່ ທານເຂົ້ານ້ຳ ເຂົ້າປາອາຫານ ຈີວອນ ຈັ່ງຊີ້ນະ ທີ່ຢູ່ອາໄສ ຢູກຢາປິ່ນປົວພະຍາດ ຄືຊິຍາມໜາວຍາມຫຍັງ ເພິ່ນອາດຈະເປັນໄປໄຂ້ຫວັດ ເປັນຫວັດເປັນໄອ ເຈັບຫົວຕົວຮ້ອນ ເຮົາກໍທານຢາແລ້ວນະ ວິລາຄອນບໍ ຢາດີຫວັດບໍ ທິບຟີບໍ ຊີ້ເດ້. ເພິ່ນໃຊ້ຫ້ອງນ້ຳ ເພິ່ນມີ ຕ້ອງໃຊ້ຢາລ້າງຫ້ອງນ້ຳກໍຊື້ມາຖວາຍ, ລ້າງຖ້ວຍ ຊື້ຢາລ້າງຈານລ້າງຖ້ວຍມາໃຫ້, ເປັນປະໂຫຍດແມ່ນບໍ່? ບາງຄົນນີ້ຍັງທານເຫຼົ້າຢູ່ມີເດ້, ທານພາເຂົ້ານີ້ເອົາເບຍໄປໃສ່ນຳ. ອັນນີ້ບໍ່ແມ່ນເວົ້າເອົາ ມີແທ້ເດ້. ກໍຍັງບໍ່ເຂົ້າໃຈແມ່ນບໍ່? ຈະເອົາເບຍໄປທານອີ່ຫຍັງ? ແລ້ວກໍວ່າມັນກໍຕິດເຫຼົ້າຕິດເບຍພໍດີ ເຫັນບໍ່? ເສຍຄວັນຢ້ານອອກພໍດີນະ. ເຮົາກໍຕ້ອງເລືອກເດ້ ເອົາມັນເໝາະສົມຫັ້ນນະ. ອັນນີ້ເໝາະສົມ ແມ່ນເອົາເສື້ອຜ້າແນວເຮົານຸ່ງໄປທານ. ໂອ້ ພໍ່ແມ່ຂ້ານ້ອຍຕາຍ ທານເສື້ອຜ້າໃຫ້ເພິ່ນ. ລູກຕາຍ ເຄື່ອງລູກໄປໃສ່ ຄູບາມັນໃສ່ໄດ້ບໍ່? ບໍ່ໄດ້. ຊັ້ນເລືອກທານເນາະ ເປັນປະໂຫຍດແຕ່ຜູ້ຮັບຫັ້ນນະ. ບໍ່ແມ່ນວ່າ ໂອ້ ເພິ່ນເຄີຍກິນແຕ່ໃດ ເຄີຍໃສ່ຈັ່ງໃດກໍທານຕົວນັ້ນ ບໍ່ແມ່ນໃດ. ເພິ່ນເຄີຍກິນເຫຼົ້າກໍທານເຫຼົ້າ ບໍ່ແມ່ນໃດ. ໂອ້ ຜົວຂ້ານ້ອຍນີ້ເມົາເຫຼົ້າ ຕິດເຫຼົ້າຈົນຕາຍ ແຕ່ວ່າຂ້ານ້ອຍຄິດຮອດລາວຫຼາຍ ກໍເລີຍທານເຫຼົ້າໃຫ້ຄູບາ. ບໍ່ແມ່ນເດ້ ຕົວນີ້ບໍ່ຖືກເນາະ ຊິໄດ້ບາບຊ້ຳໄດ໋ ບໍ່ໄດ້ບຸນເດ້. ຊັ້ນບຸນນີ້ບໍ່ຕ້ອງຫ່ວງ ແມ່ອອກ ແມ່ອອກທານຜ້າເຫຼືອງນີ້ ມັນຈະແປເປັນສະພາບໄປເລີຍໄດ໋. ຊັ້ນລູກແມ່ອອກໄປເກີດເປັນເທວະດາເນາະ ເທວະດາ ມັນຈະແປເປັນສະພາບເປັນເຄື່ອງນຸ່ງເທວະດາເລີຍ ເປັນເຄື່ອງທິບເລີຍໄດ໋. ບໍ່ແມ່ນວ່າທານຕົວໃດແລ້ວຊິໄດ້ຕົວນັ້ນໄປເປັນວັດຖຸແບບນັ້ນໄປ ບໍ່ແມ່ນໃດ໋. ສະພາບບຸນມັນເປັນນາມະທຳ ຄືເທວະດາເຈົ້າມີເຄື່ອງກາຍທິບນະ ເປັນຂອງທິບໄປໝົດເລີຍ ເຫັນບໍ່? ຢ່າງພະເຈົ້າພິມພິສານ ຕອນເພິ່ນຖວາຍວັດວິລຸວັນຫັ້ນນະ ເພິ່ນຖວາຍອາຫານນະ ໃຫ້ຍາດເພິ່ນໄດ້ເປັນເປດເນາະ ເຂົາເຈົ້າກໍໄດ້ກິນອີ່ມອຸ່ນແລ້ວ ຕຸ້ຍພີດີງາມ ແຕ່ວ່າບໍ່ມີເຄື່ອງນຸ່ງ ບັດນີ້ນະ ມາເຂົ້າຝັນຕື່ມ ໂອ້ ເຮົານີ້ບໍ່ໄດ້ທານຜ້າ ກໍເລີຍຕື່ນມານີ້ ມັນພຸດທະເຈົ້າພະສົງມາແລ້ວກໍຖວາຍຜ້າເດ້ ຜ້າໄຕນະ ເຫັນບໍ່? ເຮົາຈຶ່ງໄດ້ນຸ່ງຜ້ານະ ເປັນຜ້າສວຍງາມ ເປັນສັດງົດງາມຕາມແບບເທວະດາ ແບບອັນນ່າ ເທວະບຸດທັງຫຼາຍ ເທວະບຸດເທວະດາທັງຫຼາຍ ບໍ່ແມ່ນວ່າຊິນຸ່ງ ຖວາຍຜ້າເຫຼືອງກໍເປັນຜ້າເຫຼືອງຄືເກົ່າ ບໍ່ແມ່ນເດ້ ກໍປ່ຽນສະພາບໄປຕາມນັ້ນນະ. ອັນນັ້ນໃຫ້ເຂົ້າໃຈ ອັນນັ້ນເລືອກທານເນາະ ເລືອກວັດຖຸທີ່ຈະໃຫ້ທານ. ສອງ ເລືອກບຸກຄົນ ເປັນຫຍັງເຮົາມາທານໃຫ້ພະສົງ? ເພາະວ່າພະສົງມີສິນເດ້ ເຫັນບໍ່? ເຮົາສິນຫ້າ ບາງເທື່ອເພິ່ນມີສິນ 10 ສິນ 127 ເຮົາທານຜູ້ມີສິນ ພຸດທະເຈົ້າໄດ້ບຸນຫຼາຍເດ້. ເຮົາທານໃຫ້ສັດເດຍລະສານນະ ເປັດໄກ່ໝູໝານະ ໜຶ່ງເທື່ອ ຟັງມານະ ໜຶ່ງເທື່ອ 100 ເທື່ອເນາະ ກໍບໍ່ທໍ່ທານໃຫ້ຄົນນະ ຄົນບໍ່ມີສິນ 100 ເທື່ອໜຶ່ງເດ້. ເຮົາໃຫ້ຄົນຂໍທານຕາມຖະໜົນຫົນທາງນີ້ ເຮົາໃຫ້ເທື່ອໜຶ່ງຍັງໄດ້ຫຼາຍກວ່າໃຫ້ທານແກ່ເປັດໄກ່ໝູໝາ 100 ເທື່ອນະ. ໃຫ້ທານແກ່ຄົນບໍ່ມີສິນນະ 100 ເທື່ອ ກໍຍັງບໍ່ທໍ່ໃຫ້ທານແກ່ຄົນມີສິນເທື່ອໜຶ່ງ. ມັນຕ່າງກັນຊັ້ນເດ້. ເປັນຫຍັງເຮົາຈຶ່ງນິຍົມໃຫ້ທານແກ່ພະສົງ? ເຮົາເຊື່ອເພິ່ນຜູ້ມີສິນເນາະ. ເຮົາທານໃຫ້ຄົນອື່ນກໍໄດ້ຢູ່ ແຕ່ວ່າເຮົາບໍ່ໝັ້ນໃຈເດ້ ເຮົາບໍ່ໝັ້ນໃຈ ເຫັນບໍ່? ດັ່ງຊັ້ນເຮົາຈຶ່ງວ່າເລືອກຂອງທານ ແລ້ວກໍບຸກຄົນໃຫ້ທານ ຈະເປັນທານທີ່ສະຫຼາດເດ້. ບັດນີ້ນະ ການທານກໍມີຫຼາຍແບບອີກຄືກັນນະ ທານແບບສັບປະລຸດ ແລ້ວກໍທານແບບ ແລ້ວຊິເວົ້າເລື່ອງກອງທານທີ່ມັນບໍ່ເປັນທານເນາະ ເອີ້ນບໍ່ໄດ້ບຸນວ່າຊະ. ໜຶ່ງ ທານເຫຼົ້າ ທານເບຍ ທານສິ່ງເສບຕິດເນາະ ທານອາວຸດບໍ ທານຢາພິດຈັ່ງຊີ້ນະ ຫຼືວ່າໃຫ້ທານແນວທີ່ມັນເປັນລາມົກເນາະ ອະນາຈານ ຫຼືວ່າໃຫ້ແກ່ທານສັດທີ່ເປັນເພດກົງກັນຂ້າມເນາະ ແຕ່ວ່າໃຫ້ທານຊ້າງ ທານງົວ ທານຄວາຍທີ່ເປັນເພດກົງກັນຂ້າມ ເພື່ອໃຫ້ປະສົມພັນກັນຈັ່ງຊີ້ນະ ກໍບໍ່ໄດ້ບຸນ ບໍ່ໄດ້ບຸນ ບໍ່ເປັນທານວ່າຊັ້ນຊະ. ຊັ້ນນີ້ ການທານມັນຢູ່ທີ່ມີເຈດຕະນາຢູ່ສາມຂັ້ນຕອນໄດ໋ນະ ກ່ອນໃຫ້ ຂະນະໃຫ້ ຫຼັງໃຫ້. ກ່ອນໃຫ້ກໍມີຄວາມກຽມພ້ອມພໍໃຈ ຂະນະໃຫ້ຍັງມີຄວາມສຸກໃຈ ໃຫ້ໄປແລ້ວສະບາຍໃຈ ບໍ່ເສຍດາຍເດ້. ໂອ້ ຂ້ານ້ອຍນີ້ເສຍດາຍເດ້ ທານຫຼາຍເກີນໄປ ຊັ້ນເສຍດາຍ ນີ້ບໍ່ໄດ້ບຸນເດ້. ບັດນີ້ກໍໄດ້ຢູ່ເນາະ ກ່ອນໃຫ້ຕັ້ງໃຈແລ້ວໄດ້ບຸນ ຂະນະໃຫ້ກໍມີຄວາມພູມໃຈໄດ້ບຸນ ແຕ່ວ່າຫຼັງໃຫ້ນີ້ເຈດຕະນາບໍ່ຄົບ ມັນບໍ່ໄດ້ບຸນເນາະ. ຊັ້ນເຮົາສະຫຼະອອກໄປ ເພາະວ່າການທານເຮົາຄືເປັນເໝືອນເຮົາຖົມນ້ຳລາຍຖິ້ມນະ ຖົມນ້ຳລາຍຖິ້ມໄປເລີຍ ບໍ່ຫ່ວງ ບໍ່ຫ່ວງເດ້. ໂອ້ຍ ບາງຄົນນີ້ຫ່ວງເດ້ ຂະໜາດທານກຸຕິນີ້ ໂອ້ຍ ໄປຕໍ່ບໍ່ໄດ້ເດ້ ຕໍ່ບໍ່ໄດ້ ຊິໄປສ້າງໃໝ່ ຊິໄປທຸບຖິ້ມ ຊິສ້າງສອງຊັ້ນສາມຊັ້ນນີ້ ໂອ້ ເປັນງູຫວງໄຂ່ພຸ້ນແຫຼະ ເປັນໄຟຂຶ້ນພຸ້ນແຫຼະ. ຈິງທານແລ້ວມັນກໍເປັນແລ້ວເດ້ ມັນເປັນວິມານກໍວິມານຢູ່ສະຫວັນເທວະດາພຸ້ນລະເດ້ ຢູ່ສະຫວັນຊັ້ນຟ້າພຸ້ນລະເດ້ ບໍ່ຕ້ອງມາຫ່ວງຢູ່. ທານນີ້ຄືເພິ່ນມີວຽກຈຳເປັນ ມັນເກົ່າມັນແກ່ ເພິ່ນອາດຈະທຸບຖິ້ມ ອາດຈະບູລະນະສ້ອມແປງ ບໍ່ຕ້ອງຫ່ວງຕົວນີ້ນະ ໃຫ້ເຂົ້າໃຈໄດ້. ຖ້າເຮົາຍັງຫ່ວງຢູ່ນີ້ເນາະ ຖືວ່າ ບຸນກໍໄດ້ຢູ່ ແຕ່ມັນບໍ່ຫຼາຍ ເພາະວ່າຄວາມຍຶດໝັ້ນຖືໝັ້ນເດ້. ເພິ່ນທານສະຫຼະຄວາມໂລບເອງ ຍິ່ງທານຍິ່ງໂລບຫຼາຍກວ່າເກົ່າ ມັນບໍ່ຖືກຕ້ອງແລ້ວນະ. ຈັ່ງຊັ້ນ ກໍເລື່ອງການທານຕໍ່ໄປເນາະ ກໍມີຫຼາຍລະດັບເນາະ. ເຮົາກໍສາມາດ ທານແປວ່າການໃຫ້ ໃຫ້ຂອງຕົວເອງແກ່ຜູ້ອື່ນ ໃຫ້ວັດຖຸແລ້ວ ກໍຕໍ່ໄປກໍໃຫ້ອະໄພເດ້ ໃຫ້ອະໄພເຊິ່ງກັນແລະກັນ ອະໄພຍະທານເດ້. ຜູ້ອື່ນເວົ້າໃຫ້ເລັກໆນ້ອຍໆ ກໍອະໄພຍະໂທດໃຫ້ເຂົາ ບໍ່ຖືໂທດໂກດເຄືອງ ບໍ່ໃຈຮ້າຍຕອບວ່າຊັ້ນຊະ. ແລ້ວທຳມະທານນີ້ ໃຫ້ທຳມະເປັນທານ ຕົວນີ້ກໍໄດ້ບຸນຫຼາຍສູງສຸດແລ້ວ. ພະພຸດທະເຈົ້າວ່າ ທຳມະ ສັບພະທານັງ ທຳມະທານັງ ຊະນະຕິ ການໃຫ້ທຳມະເປັນທານ ຊະນະການໃຫ້ທັງປວງ. ເພາະວ່າໃຫ້ທຳມະນີ້ ໃຫ້ຄຳແນະນຳສັ່ງສອນຕັກເຕືອນ ໃຫ້ກຳລັງໃຈຕ່າງໆນີ້ ມັນຍືນຍົງກວ່າໄດ້ບໍ່? ໃຫ້ວັດຖຸສິ່ງຂອງນີ້ກໍໄດ້ຢູ່ ຊົ່ວຄັ້ງຊົ່ວຄາວແມ່ນບໍ່? ອີ່ມທ້ອງໄປເທື່ອໜຶ່ງກໍຫິວອີກແມ່ນບໍ່? ແຕ່ວ່າໃຫ້ທຳມະນີ້ ຖ້າຄົນນັ້ນນຳໄປໃຊ້ຕະຫຼອດຊີວິດແມ່ນບໍ່? ເນຍ ມັນຕິດໂຕເຂົ້າໄປເດ້ ທັງໃນພົບນີ້ແລະກໍພົບໜ້າ. ສະນັ້ນການທານນີ້ ເພິ່ນວ່າຍິ່ງໃຫ້ຍິ່ງໄດ້ ຍິ່ງຫວງກໍຍິ່ງຫາຍເດ້. ເຮົາຍິ່ງໃຫ້ເຮົາຍິ່ງໄດ້ເດ້. ມັນປຽບເໝືອນວ່າເຮົາປູກເຂົ້າເນາະ ເຂົ້າເມັດໜຶ່ງນະຄັບ ໃຜປູກ ເວລາມັນອອກມາມີເປັນຮວງໜຶ່ງພຸ້ນໃດ໋ ເຫັນບໍ່? ຫຼືວ່າຫຼາຍຮວງ ຮວງນີ້ມີຈັກເມັດ? ເອົາບຸນຍັງ ຮວງໜຶ່ງ ເຂົ້າຮວງໜຶ່ງມີຈັກເມັດ? ນັບບໍ່ໄດ້ເນາະ ອາດຈະຫຼາຍໄດ້ ເຫັນບໍ່? ການເຮົາໃຫ້ໄປນີ້ມັນໄດ້ຫຼາຍເດ້. ຄືວ່າ ໂອ້ ຄົນໃຫ້ທານເຂົ້າແອັບໜຶ່ງນີ້ ຈະໄດ້ເຂົ້າແອັບໜຶ່ງຄືເກົ່າ ບໍ່ແມ່ນເດ້ ມັນໄດ້ຫຼາຍກວ່ານັ້ນເດ້. ໂອ້ ໄດ້ເປັນພັນແອັບພຸ້ນແຫຼະ ເປັນລ້ານແອັບພຸ້ນແຫຼະ ນັບບໍ່ໄດ້ພຸ້ນແຫຼະ. ຖ້າວ່າຈິດໃຈມີສັດທາແທ້ໆເດ້ ແມ່ນວ່າເຂົາທານກໍທານໄປຕາມເຂົາ ກໍຍັງດີເນາະ. ແຕ່ວ່າຖ້າມີສັດທາເຫຼື້ອມໃສເຊື່ອ ໂອ້ ເຮົາເຮັດສິ່ງເຮັດນັ້ນມັນດີງາມແລ້ວ ເຊື່ອໃນບຸນໃນບາບ ເຊື່ອໃນຜົນຂອງກຳ ໂອ້ ໄດ້ຫຼາຍເນາະ. ແມ່ນຫວງແຫນໄວ້ໄດ້ ບາງຄົນ ໂອ້ ໄດ້ເມັດ ໄດ້ແນວພັນເຂົ້າ ມັນຫວງແຫນໄວ້ບໍ່ປູກນີ້ ມັນບໍ່ງາມ ມັນກໍບໍ່ໄດ້ເຂົ້າເພີ່ມຂຶ້ນມາໄດ້ເນາະ. ຄັນເຮົາໄດ້ມາແລ້ວ ເອົາບຸນຕໍ່ບຸນຕໍ່ໄປເລື້ອຍໆເນາະ ມັນໄດ້ຫຼາຍຂຶ້ນເລື້ອຍໆ ເພາະບຸນກຸສົນເປັນທີ່ເພິ່ງຂອງເຮົານະ ເພິ່ງທີ່ແທ້ຈິງ. ບັດນີ້ຕໍ່ໄປເລື່ອງສິນ ສິນແປວ່າການຮັກສາກາຍວາຈາຮຽບຮ້ອຍ ຄວາມປົກກະຕິນະ ມີສິນຫ້າ. ເພິ່ນວ່າສິນຫ້ານີ້ ເຮົາສະຫຼຸບຢູ່ຂໍ້ດຽວກໍໄດ້ ມີຄວາມຮັກ ຫຼືເມດຕາເນາະ. ຖ້າເຮົາມີເມດຕານີ້ ເຮົາຈະບໍ່ທຳລາຍຜູ້ອື່ນ ເຮົາຈະບໍ່ຂ້າຜູ້ໃດ ຈະບໍ່ບຽດບຽນໃຜ ແມ່ນບໍ່? ເອົາ ເຮົາຮັກຜູ້ອື່ນ ເຮົາຊິບຽດບຽນເຂົາໄດ້ບໍ່? ແມ່ນຕິ? ຄືຮັກພໍ່ແມ່ເຮົານະ ເຮົາບໍ່ສາມາດຈະໄປຂ້າໄປຕີເພິ່ນໄດ້ ເພາະວ່າເຮົາຮັກເພິ່ນເດ້ ແມ່ນບໍ່? ຫຼືເຮົາຮັກແຟນເຮົາຈັ່ງຊີ້ນະ ຮັກກັນເຮົາກໍບໍ່ຕີກັນໄດ້ ແມ່ນບໍ່? ແຕ່ເຮົາຕີກັນໃນທີ່ນັ້ນບໍ່ຮັກກັນແລ້ວໄດ໋ນະ ຜິດກັນນະ ບໍ່ຮັກກັນ ແມ່ນບໍ່? ຖ້າມີຄວາມຮັກເມດຕານະ ເຮົາສາມາດຮັກສາສິນຂໍ້ໜຶ່ງໄດ້. ຂໍ້ສອງໄດ້ ຖ້າເຮົາມີເມດຕາ ມີຄວາມຮັກຕໍ່ຜູ້ອື່ນ ເຮົາຈະບໍ່ລັກຂອງເຂົາໄດ້ ແມ່ນບໍ່? ຂອງເຂົາທີ່ເຂົາບໍ່ໃຫ້ ເຮົາຈະບໍ່ເອົາ ເຮົາຈະບໍ່ຫຼອກລວງ ບໍ່ຕົ້ມເອົາຂອງໃຜ. ພໍໃຈໃນສິ່ງທີ່ຂອງເຮົາມີຢູ່. ບັດນີ້ຮັກຄົນສິນຂໍ້ສາມເດ້ ເຮົາມີຄວາມຮັກ ເຮົາກໍຈະບໍ່ໄປລ່ວງລະເມີດຜົວເມຍຄົນອື່ນ. ເຮົາຈະພໍໃຈເດ້ ພໍໃຈໃນຜົວເມຍຕົນເອງ ເພາະວ່າເຮົາເຫັນວ່າ ໂອ້ ເຮົາໄປລ່ວງລະເມີດນີ້ ເຂົາຊິບໍ່ມັກຄືເຮົາຫັ້ນແຫຼະ. ເມື່ອເຂົາມາເອົາຜົວເຮົາໄປ ເຮົາກໍບໍ່ມັກນະ ເຮົາກໍເສຍດາຍຜົວເຮົາຄືກັນເນາະ. ຫຼືເຮົາເອົາເມຍເຮົາໄປ ເຮົາກໍເສຍດາຍແຫຼະ ເຮົາກໍບໍ່ພໍໃຈ ເຫັນບໍ່? ເຮົາປຽບທຽບ ເຮົາຮັກຜູ້ອື່ນເດ້ ກໍຮັກສາສິນຂໍ້ສາມໄດ້. ສິນຂໍ້ສີ່ເດ້ ຖ້າເຮົາຮັກຜູ້ອື່ນ ເຮົາກໍຈະບໍ່ເວົ້າຕົວະ ເຮົາຈະບໍ່ຕົວະເຂົາເດ້ ເຮົາຈະເວົ້າຄວາມຈິງ ຄວາມຖືກຕ້ອງ. ອັນໃດເປັນຄວາມຈິງ ເປັນຄວາມທີ່ມີຢູ່ແທ້ ເຮົາກໍເວົ້າ. ອັນໃດບໍ່ມີຢູ່ ເຮົາກໍບໍ່ເວົ້າ. ເຮົາຮັກຜູ້ອື່ນເດ້ ເຮົາຈະເວົ້າແຕ່ຄວາມທີ່ມັນຖືກຕ້ອງດີງາມ. ສິນຂໍ້ຫ້າເດ້ ສຸລາເມໄລ ຖ້າເຮົາຮັກຕົວເອງເນາະ ເຮົາກໍຈະບໍ່ທຳລາຍຕົວເອງເດ້. ບາງຄົນວ່າ ໂອ້ ຂ້ານ້ອຍນີ້ຮັກຕົວເອງຂະໜາດເລີຍ ໃນໂລກ ຮັກທີ່ສຸດໃນໂລກ. ມັນຈຶ່ງບໍ່ແມ່ນໄດ໋. ຖ້າຍັງທຳລາຍຕົວເອງຢູ່ ຖືວ່າບໍ່ຮັກໄດ໋, ຮັກແຕ່ປາກ ແຕ່ວ່າບໍ່ຮັກນະ. ພະພຸດທະເຈົ້າວ່ານະ ບຸກຄົນທີ່ວ່າຮັກ ໂອ້ ຂ້ອຍຮັກຕົວເອງ ຮັກຕົວເອງ ແຕ່ວ່າຍັງເຮັດບາບຢູ່ ກໍສ່ຳກັບວ່າເຂົາເປັນສັດຕູຕໍ່ຕົວເອງເດ້. ເຂົາບໍ່ໄດ້ຮັກຕົວເອງເລີຍ, ເຂົາຊັງຕົວເອງທີ່ສຸດ. ແຕ່ວ່າບາງຄົນທີ່ວ່າ ໂອ້ ຂ້ານ້ອຍນີ້ບໍ່ຮັກຕົວເອງດອກ, ແຕ່ວ່າເຮັດຄວາມດີໃຫ້ຕົວເອງນະ, ບໍ່ເອົາສານພິດເຂົ້າໃນຮ່າງກາຍຕົວເອງ, ເຮັດແຕ່ຄວາມດີຄວາມງາມຊີ້ນະ, ໃຫ້ຈິດໃຈມັນຊົມຊື່ນຢູ່ເບີກບານຕະຫຼອດ. ເຖິງວ່າເຂົາວ່າເຂົາບໍ່ຮັກ ບໍ່ຮັກ, ແຕ່ວ່າຄວາມຈິງເຂົາຮັກຕົວເອງທີ່ສຸດ. ເຖິງປາກຈະວ່າຢູ່, ແຕ່ວ່າການກະທຳນັ້ນມັນກົງກັນຂ້າມກັນເນາະ. ຊັ້ນໃດ? ຄັນມີຄວາມຮັກ ເຮົາກໍຈະບໍ່ເອົາສານເສບຕິດຕ່າງໆເຂົ້າມາສູ່ຮ່າງກາຍເຮົາໄດ້ນະ. ເພາະຮັກຕົວເອງເດ້ ມັນທຳລາຍສະຕິຂອງເຮົາ, ເຮົາກໍບໍ່ສາມາດເອົາເຂົ້າມາໄດ້ນະ. ແຕ່ວ່າເຮົາກໍຍັງ ບາງເວລາກໍອາດຈະຫຼີກເວັ້ນບໍ່ໄດ້ນະ, ກໍແລ້ວແຕ່ຕົວນີ້ນະ. ເວັ້ນບໍ່ໄດ້ກໍຜິດໄປ, ລ່ວງລະເມີດໄປ, ກໍຕັ້ງໃຈໃໝ່ນະ. ບໍ່ແມ່ນຮັກສາສິນນີ້ມາຂໍນຳຄູບາເລື້ອຍໆເດ້. ບາງຄົນສິນເປັນຂໍ້ບັງຄັບ ເປັນກົດໝາຍ ຄວາມຈິງບໍ່ແມ່ນໃດ໋. ຄວາມຈິງເຮົາວ່າສິກຂາປະທັງນີ້ ແປວ່າສິກຂາບົດ ບົດສຶກສາ ເປັນບົດທີ່ເຮົາຕ້ອງຝຶກນະ. ເຮົາອາດຈະບໍ່ເຮັດໄດ້ຕະຫຼອດເວລາເນາະ ຕະຫຼອດການ ແຕ່ວ່າເຮົາກໍຍັງເຮັດໄດ້ ຖ້າເຂົ້າໃຈນະ. ແມ້ແຕ່ຊາວປະມົງນະ ຄົນຂ້າສັດຂາຍ ຍັງມີສິນໄດ້ເດ້ ຖ້າເຂົ້າໃຈນະ. ເອົາ ຕອນຂ້າສັດກໍຜິດໄປແລ້ວ ຜິດສິນນະ ສິນຂາດໄປແລ້ວ ເປັນບາບແລ້ວ. ແຕ່ວ່າເຈົ້າຂ້າສັດຕະຫຼອດ 24 ຊົ່ວໂມງບໍ່? ເຈົ້າກໍບໍ່ຂ້າ. ຕອນນອນເຈົ້າຂ້າໄວ້ ເຈົ້າກໍບໍ່ຂ້າ ເຫັນບໍ່? ເນຍ ຕອນກິນເຂົ້າແລ້ວເຈົ້າຍັງຂ້າບໍ່? ເຈົ້າກໍບໍ່ຂ້ານະ. ເຈົ້າຫາປາຢູ່ບໍ່? ເຈົ້າກໍບໍ່ໄດ້ຫາ. ຖ້າເຂົ້າໃຈນະ ເຮົາກໍຕັ້ງໃຈສະມາທານ ແບ່ງຊີວິດເປັນຊ່ວງໆນະ. ຊ່ວງດີກໍຄືດີເນາະ ຊ່ວງຊົ່ວກໍຍອມຮັບວ່າຊົ່ວ ຍອມຮັບວ່າເຮັດຜິດໄປ. ບໍ່ແມ່ນ ໂອ້ ຜິດຢູ່ເລື້ອຍໆ. ຖ້າເຈດຕະນາງົດເວັ້ນບໍ່ມີນີ້ ບໍ່ເປັນສິນເດ້ເນາະ. ຖາມວ່າຕົວສິນແມ່ນຫຍັງ? ຊິຖາມແມ່ອອກ ແມ່ອອກ ສິນເປັນໂຕຈັ່ງໃດ? ລາວຕອບໄດ້ບໍ່? ສິນມັນເປັນໂຕຈັ່ງໃດ? ສິນແປວ່າ ໂຕສິນແທ້ໆ ຄືເຈດຕະນາງົດເວັ້ນນະ ເຈດຕະນາງົດເວັ້ນເດ້. ເຮົາຕັ້ງໃຈງົດເວັ້ນນີ້ເປັນສິນຂຶ້ນມາແລ້ວເດ້. ບໍ່ຕ້ອງມາຂໍນຳຄູບາເລື້ອຍໆ. ບາງຄົນຂໍເລື້ອຍໆ ມະຍັງພັນເຕ ວິສຸງ ວິສຸງ ລັກຂະນັດຖາຍະ ຕິສະລະເນນະສະຫະ ປັນຈະສີລານິ ຍາຈາມະ ເວົ້າເລື້ອຍໆ ແຕ່ວ່າຈິດໃຈນະ ໃຈທີ່ຄິດຈະງົດເວັ້ນນີ້ບໍ່ມີນະ ເວົ້າໄປຊື່ ປາກນະ ຖືບໍ່ມີສິນໃດ. ແຕ່ບາງຄົນນີ້ເຂົາອາດຈະບໍ່ໄດ້ເວົ້າ ແຕ່ວ່າຈິດໃຈງົດເວັ້ນ ຄິດງົດເວັ້ນຢູ່ເລື້ອຍນະ ເຖິງເວລາເຮັດຜິດກໍບໍ່ເຮັດນະ ງົດເວັ້ນໄດ້ ເປັນສິນແລ້ວໃດ. ບໍ່ຕ້ອງຂໍນຳຄູບາກໍສິນເກີດຂຶ້ນມາແລ້ວ. ແຕ່ວ່າເຮົາຂໍຕາມປະເພນີມັນກໍຍັງດີ ດີກວ່າບໍ່ຫຍັງເລີຍ ກໍຍັງດີກວ່າເນາະ. ຈັ່ງຊັ້ນ ສິນນີ້ເປັນອາພອນເດ້ ພະພຸດທະເຈົ້າວ່ານະ ເປັນອາພອນ. ສີລັງ ອາພະລະນັງ ອຸດຕະມັງ ອາພອນແປວ່າເຄື່ອງນຸ່ງ. ໃຜບໍ່ມີສິນ ມັນວ່າຄົນເປືອຍເດ້ ຄົນເປືອຍກາຍ ເຫັນບໍ່? ຄືເຮົາບໍ່ນຸ່ງເຄື່ອງ ເຮົາມານັ່ງນີ້ ເຮົາກ້າບໍ່ລະ ເຫັນບໍ່? ເຮົາມີຄວາມໝັ້ນໃຈບໍ່? ບໍ່ມີຄວາມໝັ້ນໃຈເລີຍ ເຫັນບໍ່? ມັນຈະອາຍທີ່ສຸດເລີຍເດ້. ເພາະນັ້ນສິນນີ້ ເພິ່ນວ່າເປັນອາພອນ ເປັນເຄື່ອງປົກປິດກາຍ. ຜູ້ໃດບໍ່ມີສິນນີ້ເພິ່ນເປືອຍກາຍເນາະ. ເພາະສະນັ້ນເຮົາຕ້ອງມີສິນໃຫ້ຫຼາຍໆເນາະ ໃຫ້ຫຼາຍໆ ເທົ່າທີ່ຈະເຮັດໄດ້ນັ້ນແຫຼະ ເປັນທີ່ເພິ່ງຂອງສັດໂລກເດ້. ປຸນຍານິ ປະໂລກັດສະມິງ ປະຕິດຖາ ໂຫຕິ ປານິນັງ ບຸນທັງຫຼາຍເປັນທີ່ເພິ່ງຂອງສັດໃນໂລກໜ້າ. ເຮົາຈາກໂລກນີ້ໄປນີ້ ບໍ່ມີຫຍັງໃດເປັນທີ່ເພິ່ງຂອງເຮົາ. ແຕ່ບາງຄົນບໍ່ເຊື່ອ ບໍ່ເຊື່ອບາບບຸນຄຸນໂທດ ບໍ່ເຊື່ອໂລກໜ້າສະຫວັນ ກໍແລ້ວແຕ່. ແຕ່ວ່າພະພຸດທະເຈົ້າເພິ່ນຕັດໄວ້ວ່າມັນມີແທ້ເດ້ນະ. ແຕ່ເຮົາບໍ່ເຊື່ອ ເຮົາກໍຕ້ອງເຮັດບຸນໄວ້ເດ້ນະ. ໃຈເຮົາບໍ່ເຊື່ອ ເຮົາຕ້ອງເຮັດໄວ້ກ່ອນ ເພາະວ່າຮັບຄ້ຳປະກັນໄດ້ວ່າ ຊຸມື້ນີ້ມີປະກັນແມ່ນບໍ່? ປະກັນໄພ ປະກັນລົດ ປະກັນສຸຂະພາບ ປະກັນນັ້ນ ປະກັນນີ້ ປະກັນເຮືອນ ປະກັນໄຟໄໝ້. ນັກເຕະນີ້ປະກັນຂາ ຂາຫັກມາກໍມີກະປົວໃຫ້ ປະກັນຂາ ແມ່ນບໍ່? ແຕ່ເຮົາເປັນຄົນແທ້ໆ ເຮົາບໍ່ປະກັນຊີວິດຂອງເຮົາບໍ່? ແມ່ນບໍ່? ສົມມຸດເຮົາບໍ່ເຊື່ອ ໂອ້ ບຸນບາບມັນບໍ່ມີດອກ ຕົວະກັນຊື່ໆ ຄູບາວ່າຕົວະຊື່ດອກ. ເພິ່ນນີ້ຄັນໃຫ້ເຮັດນາ ເພິ່ນບິນທະບາດ ເພິ່ນຕົວະເຮົາໃຫ້ໃສ່ບາດຊື່ ຈຶ່ງບໍ່ແມ່ນໃດ. ບຸນບາບນີ້ມີແທ້ໃດນະ ບໍ່ແມ່ນວ່າຕົວະກັນຊື່ໆ. ເພິ່ນວ່າເຮົາຫວ່ານພືດຊະນິດໃດໄວ້ກໍຍ່ອມໄດ້ຮັບພືດຊະນິດນັ້ນ ແມ່ນບໍ່? ປູກໝາກມ່ວງໄວ້ກໍເປັນໝາກມ່ວງນະ ແມ່ນບໍ່? ແບບນີ້ເຊື່ອບໍ່ເຊື່ອກໍແລ້ວແຕ່ ແບບນີ້ນະ ກົດທຳມະຊາດແບບນີ້ເດ້ ກົດແຫ່ງກຳຄືກັນ. ມັນບໍ່ວ່າເຈົ້າເຊື່ອບໍ່ເຊື່ອ ບໍ່ກ່ຽວເດ້ ເປັນຄວາມຈິງຂອງທຳມະຊາດ. ຈັ່ງຊັ້ນເຮົາກໍຕ້ອງເຊື່ອໄວ້ກ່ອນ ເຖິງບໍ່ເຊື່ອກໍຕ້ອງເຮັດບຸນໄວ້ກ່ອນ ເພາະວ່າຄ້ຳປະກັນໄວ້ກ່ອນ. ເອີ້ນວ່າຈັດການ ບໍລິຫານຈັດການ ຈັດການບຸນໄວ້ກ່ອນ. ຖ້າມັນ ສົມມຸດວ່າບໍ່ມີນະ ຊາດໜ້າບໍ່ມີກໍແລ້ວໄປ ແຕ່ເຮົາກໍສະບາຍໃຈໄປແລ້ວຊາດນີ້ນະ. ຖ້າຊາດໜ້າມີແທ້ນີ້ ໂອ້ ເຮົາຊວຍແລ້ວ ແມ່ນບໍ່? ເຮົາບໍ່ໄດ້ເຮັດໄວ້ນະ ຊວຍທີ່ສຸດເລີຍ ໄປຕົກນະລົກທໍລະມານທີ່ສຸດ ແມ່ນບໍ່? ແຕ່ວ່າແນ່ນອນມັນມີຢູ່ແລ້ວ ແຕ່ເຮົາອາດຈະບໍ່ເຊື່ອ ເພາະເຮົາບໍ່ເຫັນເດ້ນະ ບໍ່ເຫັນ. ແຕ່ວ່ານະລົກໃນຊາດນີ້ກໍມີ ລອງໄປຖືກຄຸກແມ່ນບໍ່? ຂັງຢູ່ຫັ້ນເປັນຈັ່ງໃດເນາະ? ບໍ່ຖືກແດດຖືກຝົນ ໄປນັ່ງໄປນອນຢູ່ຫັ້ນແມ່ນບໍ່? ຈັກອຸດຈາລະປັດສະວະແບບໃດກໍຢູ່ຫັ້ນແຫຼະ ທັງເໝັນທັງເນົ່າຈັ່ງໃດກໍ ແມ່ນບໍ່? ນະລົກເມືອງຄົນນະ ລອງໄປເຂົ້າເບິ່ງ ໄປຢາກເຂົ້າຢາກຮູ້ແມ່ນບໍ່? ນະລົກໃນຊາດໜ້າກໍມີກັນ ທໍລະມານໄປຄືກັນ ແຕ່ວ່າທໍລະມານຫຼາຍກວ່າ 10 ເທົ່າ ພັນເທົ່າ ລ້ານເທົ່າ ວ່າຊັ້ນເດ້ ຕ່າງກັນ ກັນຟ້າກັບດິນເນາະ. ຂໍ້ຕໍ່ໄປ ພາວະນານີ້ກໍມີຫຼາຍຢ່າງ ເຮົາສູດມົນພາວະນາ ເປັນພາວະນາໄດ້ເນາະ. ພາວະນາແປວ່າເຮັດໃຫ້ຈະເລີນ ເຮັດໃຫ້ດີຂຶ້ນເນາະ. ຈາກທີ່ຄົນປາກຫຼາຍຢູ່ເຮືອນນະ ມານັ່ງສາລານີ້ຕ້ອງປາກໜ້ອຍລົງເດ້ ພາວະນານະ ຕ້ອງມິດລົງວ່າຊັ້ນສາ ຕ້ອງງຽບໆໄວ້ ເປັນພາວະນາເດ້. ແຕ່ເຮົາຍັງນັ້ນຢູ່ຄືເກົ່ານີ້ ບໍ່ແມ່ນພາວະນາແລ້ວ ແຕ່ເຮົານີ້ບໍ່ໄດ້ພາວະນາເດ້ ວ່າເຮົາຍັງອາໄສແບບເກົ່າຢູ່ນະ ບໍ່ປ່ຽນແປງນະ. ພາວະນາແປວ່າເຮັດໃຫ້ດີຂຶ້ນເນາະ. ຈັ່ງຊັ້ນອາດຕະມາເວົ້າມາເລື່ອງບຸນເນາະ ບໍ່ແຫ່ງບຸນມີຢູ່ສາມຢ່າງເນາະ ທານ ສິນ ພາວະນາ. ເຮົາເຮັດໄດ້ທຸກເວລາເດ້ ໂຕນີ້ນະ ທຸກເວລາ ໂດຍສະເພາະສິນກັບພາວະນາ. ທານອາດຈະອາໄສເວລາແດ່ເນາະ ຖ້າວັດຖຸທານຫັ້ນນະ ຕອນເຊົ້າທີ່ໃສ່ບາດຕ້ອງອາໄສຕອນເຊົ້າ ມື້ໃໝ່ຈັ່ງໄດ້ໃສ່ບາດ. ຄືມື້ອື່ນທີ່ເພິ່ນໃສ່ບາດຮັບປີໃໝ່ນະ ຮັບພອນປີໃໝ່ ເຮົາກໍຈະ ເອີ້ນວ່າສາມາດໃຫ້ທານໄດ້. ແຕ່ວ່າໃຫ້ທານຕອນນີ້ໄດ້ບໍ່? ອາດຈະໄດ້ຢູ່ນະ ໄດ້ຢູ່ ໃຫ້ອະໄພເຊິ່ງກັນແລະກັນເດ້ ແລ້ວກໍໃຫ້ຮອຍຍິ້ມໃຫ້ກັນ ກໍເປັນທານໄດ້ຄືກັນ. ຫຼືໃຫ້ນ້ຳປານະບໍ່ຕ່າງໆ ກໍໃຫ້ນ້ຳດື່ມນ້ຳສັນກໍເປັນທານເນາະ. ຈັ່ງຊັ້ນໃຫ້ທຸກຄົນນີ້ຈົ່ງຕັ້ງໃຈເນາະ ສາມາດເອີ້ນວ່າເອົາບຸນໃຫ້ໄດ້ເນາະ. ເພິ່ນວ່າເກີດມາທັງທີນີ້ ເອົາດີໃຫ້ໄດ້ເດ້. ບາງຄົນນີ້ ໂອ້ ຂໍເລື້ອຍໆນະ ຂໍອ້ອນວອນຈັ່ງຊັ້ນຈັ່ງຊີ້ນະ. ເພິ່ນວ່າຄົນທີ່ຢາກໄດ້ດີແຕ່ບໍ່ເຮັດດີນັ້ນມີມາກ ດີແຕ່ຢາກແຕ່ບໍ່ທຳໜ້າຄຳນໍ. ຢາກໄດ້ດີຕ້ອງເຮັດດີຢ່າລີ້ລໍ ດີແຕ່ຂໍລໍບໍ່ດີ ລໍແຕ່ດີບໍ່ດີເລີຍ. ບາງຄົນນີ້ຂໍເລື້ອຍໆ ຂໍຈັ່ງຊັ້ນ ຂໍຈັ່ງຊີ້ ອ້ອນວອນຢູ່ເລື້ອຍ. ສາສະໜາພຸດນີ້ບໍ່ແມ່ນສາສະໜາແຫ່ງການອ້ອນວອນເດີ ສາສະໜາແຫ່ງການປະຕິບັດເນາະ ເອີ້ນວ່າ practical teaching practical teaching ຄຳສອນເນັ້ນການປະຕິບັດເນາະ ບໍ່ແມ່ນແບບ superstition ແບບງົມງາຍນະ ນີ້ເຊື່ອງົມງາຍ ເຊື່ອມີເຫດມີຜົນ ອ້ອນວອນເລື້ອຍໆ ຂໍ ໄປຂໍເລື້ອຍໆ ແຕ່ເຂົາເຈົ້າກໍຂໍໄດ້ ບັນຫາມັນເຂົາເຈົ້າມັກຂໍ ໄປບາດເລື້ອຍໆເນາະ ໄປບາດທາງເມືອງຫຼາເລື້ອຍໆ ແຕ່ວ່າເຂົາເຈົ້າກໍບາດກໍພັດໄດ້ກໍໄດ້ນະ ຖ້າບໍ່ໄດ້ເຂົາເຈົ້າກໍບໍ່ໄປ ມັນກໍໄດ້ ແຕ່ວ່າມັນບໍ່ແມ່ນຫຼັກຄຳສອນພະພຸດທະເຈົ້າເດ້ ພະພຸດທະເຈົ້າບໍ່ໃຫ້ຂໍ ບໍ່ໃຫ້ບາດຜູ້ໃດ ໃຫ້ເຊື່ອໃນກົດແຫ່ງກຳ ການກະທຳຂອງເຮົາ ເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ ເຮັດຈັ່ງໃດໄດ້ຈັ່ງຊັ້ນຫັ້ນນະ ຕ້ອງເຊື່ອໂຕນີ້ເປັນຫຼັກ ແຕ່ວ່າສ່ວນຢ່າງອື່ນກໍອາດຈະເປັນສ່ວນເສີມໄປເນາະ. ສຸດທ້າຍນີ້ຂໍໃຫ້ພອນແກ່ທ່ານຜູ້ຟັງເນາະ ຂໍໃຫ້ພອນປີໃໝ່ຟ້າໃໝ່ທີ່ຈະມາຮອດນີ້ເນາະ ມີແຕ່ຄວາມສຸກຄວາມຈະເລີນເນາະ ມີອາຍຸໝັ້ນຂວັນຍືນ ກະປາສະຈາກທຸກໂສກໂລກໄພ ມີຄວາມສຸກກາຍສະບາຍໃຈ ປາດຖະໜາສິ່ງໜຶ່ງປະການໃດທີ່ເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ຂໍສິ່ງນັ້ນຈົ່ງສຳເລັດ ຈົ່ງສຳເລັດແດ່ທຸກຄົນທຸກທ່ານດ້ວຍເທີ້ນ.